ພາລະກິດລອບສອງໃນການຄົ້ນຫາຜູ້ປະສົບໄພສອງຄົນທີ່ຍັງຄົງຕິດຄ້າງຢູ່ໃນຖ້ຳທີ່ເມືອງລ່ອງແຈ້ງ ອາດຈະເລີ່ມຂຶ້ນໃນໄວໆນີ້, ເພາະລ່າສຸດໃນວັນທີ 14 ມິຖຸນາທີ່ຜ່ານມາ, ອາຈານເກັ່ງກາດ ວົງກາວົງ ໄດ້ເດີນທາງໄປເຖິງເມືອງລ່ອງແຈ້ງແລ້ວ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ທາງລາຍການຢາກຈະນຳສະເໜີໃນມື້ນີ້ກໍຄື ຈະພາທ່ານຜູ້ຊົມມາຕິດຕາມຂ່າວດີທີ່ພີ່ນ້ອງຊາວລາວ ແລະ ຊາວໄທຕັ້ງຕາລໍມາຢ່າງຍາວນານ. ສືບເນື່ອງມາຈາກພາລະກິດຄົ້ນຫາຜູ້ປະສົບໄພສອງຊີວິດທີ່ຍັງຄົງຕິດຄ້າງຢູ່ໃນຖ້ຳທີ່ເມືອງລ່ອງແຈ້ງ ແຂວງໄຊສົມບູນ, ເຊິ່ງກ່ອນໜ້ານີ້ມີການຍຸຕິພາລະກິດແບບຊົ່ວຄາວ. ລ່າສຸດຄວາມຫວັງໃຫຍ່ກັບຄືນມາອີກຄັ້ງທ່ານຜູ້ຊົມ, ເມື່ອອາຈານເກັ່ງກາດ ວົງກາວົງ ຫົວໜ້າທີມງານກູ້ໄພຊຸດປະຫວັດສາດ ທີ່ເຄີຍຊ່ວຍຫ້າໃນເຈັດຂອງຜູ້ປະສົບໄພທີ່ຕິດຄ້າງຢູ່ໃນຖ້ຳ, ເຊິ່ງຕອນນີ້ຍັງມີອີກສອງຊີວິດທີ່ຍັງຄົງຕິດຄ້າງຢູ່ໃນຖ້ຳທ່ານຜູ້ຊົມ. ແລະ ໃນຕອນນີ້ອາຈານເກັ່ງກາດ ວົງກາວົງ ໄດ້ເດີນທາງຂ້າມພົມແດນມາຮອດເມືອງລ່ອງແຈ້ງ ແຂວງໄຊສົມບູນ ໃນວັນທີ 14 ມິຖຸນາ 2026 ທີ່ຜ່ານມານີ້. ທັນທີທີ່ເດີນທາງມາຮອດ, ອາຈານເກັ່ງກາດ ວົງກາວົງ ພ້ອມດ້ວຍທີມງານ ໄດ້ລົງພື້ນທີ່ພົບປະ ແລະ ຢ້ຽມຢາມໃຫ້ກຳລັງໃຈຄອບຄົວຜູ້ປະສົບໄພທັນທີ, ດັ່ງທີ່ປາກົດໃນພາບທີ່ທີມງານໄດ້ຖ່າຍຮ່ວມກັນໃນພື້ນທີ່ທາງຂຶ້ນພູ ແລະ ພາບແຫ່ງຄວາມຕື່ນຕັນໃຈ ທີ່ອາຈານເກັ່ງກາດ ວົງກາວົງ ໄດ້ຜູກແຂນອວຍພອນ ປອບຂວັນໃຫ້ຄອບຄົວ ພ້ອມລະບຸຂໍ້ຄວາມວ່າ ວັນຂອງບຸນເອ ຫຼືວ່າຕຸນເອ ຜູ້ເຄີຍຮ່ວມທຸກຮ່ວມສຸກໃນໜ້າຖ້ຳ. ບໍ່ພຽງເທົ່ານັ້ນທ່ານຜູ້ຊົມ, ໃນພາບ ແລະ ກໍຍັງເຫັນອາຈານຕິງລີ ຫຼືວ່າອາຈານເກັ່ງກາດ ວົງກາວົງນີ້ ໄດ້ເຂົ້າໄປຜູກແຂນໃຫ້ກັບເດັກນ້ອຍທີ່ຍັງບໍ່ສະບາຍຢູ່ໃນຕອນນີ້. ນີ້ຄືພາບມິດຕະພາບທີ່ບໍ່ມີພົມແດນກັ້ນ ແລະ ເປັນການເຕີມກຳລັງໃຈຄັ້ງສຳຄັນໃຫ້ກັບຄອບຄົວໃນຍາມທີ່ທຸກໃຈທີ່ສຸດ. ທ່ານຜູ້ຊົມ, ສຳລັບລາຍລະອຽດໃນພື້ນທີ່ຕົວຈິງປັດຈຸບັນນີ້ ແມ່ນເປັນເວລາ 7 ວັນ ຫຼັງຈາກທີ່ມີການຍຸຕິພາລະກິດຄົ້ນຫາ ແລະ ຊ່ວຍເຫຼືອຜູ້ປະສົບໄພຕິດຖ້ຳຢູ່ທີ່ແຂວງໄຊສົມບູນ. ແລະ ເພື່ອເປັນໄປຕາມແນວທາງການປະຕິບັດງານ ແລະ ການປະເມີນສະຖານະການຄືນໃໝ່, ທາງເຕັກນິກເອີ້ນວ່າ Protocols Reassessment, ທາງສະມາຄົມສາຍຖ່ານໄດ້ສົ່ງທີມງານເຂົ້າພື້ນທີ່ຮ່ວມກັບອາຈານຕິງລີ ເພື່ອມີການກວດສອບສະພາບພື້ນທີ່, ປະເມີນປັດໄຈຄວາມສ່ຽງ ແລະ ພິຈາລະນາຄວາມເປັນໄປໄດ້ ຫາກມີຄວາມຈຳເປັນຕ້ອງກັບມາເປີດປະຕິບັດການອີກຄັ້ງ. ແຕ່ຈາກການປະເມີນລ່າສຸດພົບວ່າສະພາບພື້ນທີ່ແມ່ນຍັງຄົງມີຄວາມຊັບຊ້ອນ ແລະ ຍາກລຳບາກຫຼາຍຂຶ້ນກວ່າໃນຊ່ວງປະຕິບັດການທີ່ຜ່ານມາ, ທັງໃນດ້ານສະພາບພູມສັນຖານການເຂົ້າເຖິງ, ດັ່ງທີ່ເຮົາເຫັນໃນພາບວ່າເສັ້ນທາງຍັງຄົງເປັນດິນແດງ ແລະ ມີຂີ້ຕົມສູງຊັນ. ລວມໄປເຖິງຄວາມປອດໄພຂອງເຈົ້າໜ້າທີ່ກູ້ໄພກໍຕ້ອງຄິດໄລ່ຢ່າງຮອບຄອບ. ແຕ່ວ່າຢ່າງໃດກໍຕາມເນາະ, ທີມງານຍັງຄົງມີການຫາລືຮ່ວມກັນກັບທຸກພາກສ່ວນຢ່າງຮອບຄອບ ເພື່ອພິຈາລະນາແນວທາງທີ່ເໝາະສົມທີ່ສຸດຕໍ່ໄປ. ເຖິງແມ່ນວ່າສະພາບພື້ນທີ່ຈະຍາກລຳບາກ, ແຕ່ສິ່ງທີ່ຍັງຄົງບາດເລິກໃນຫົວໃຈທີມງານກູ້ໄພທຸກຄົນ ຄືພາບຂອງຊາຍຊະລາ ຫຼືວ່າພໍ່ຕູ້ຄົນໜຶ່ງທ່ານຜູ້ຊົມ ທີ່ຍັງຄົງມີການຂຶ້ນໄປເຝົ້າຢູ່ປາກຖ້ຳ, ແນມເບິ່ງປາກຖ້ຳດ້ວຍຄວາມຫວັງ, ເຖິງແມ່ນວ່າເວລາຈະຜ່ານໄປຫຼາຍວັນແລ້ວກໍຕາມ. ບາງຄັ້ງພາລະກິດກູ້ໄພບໍ່ໄດ້ເປັນພຽງແຕ່ການຄົ້ນຫາຜູ້ສູນຫາຍ, ແຕ່ມັນຍັງເປັນການແບກຮັບຄວາມຫວັງຂອງຄອບຄົວ ແລະ ກໍຄົນທີ່ລໍຖ້າຢູ່ເບື້ອງຫຼັງ. ຄວາມຮູ້ສຶກເຫຼົ່ານີ້ເຮັດໃຫ້ທີມງານກູ້ໄພທຸກຄົນມີຄວາມຮຶກເຫີມ ແລະ ກໍຢາກກັບມາຊ່ວຍເຫຼືອອີກຄັ້ງ. ໂດຍທາງດ້ານນາງສົມເນາະ, ເຊິ່ງວ່າເປັນໜຶ່ງໃນທີມງານກູ້ໄພ, ກໍໄດ້ໂພສຂໍ້ຄວາມທີ່ບີບຫົວໃຈໃນໂຊຊຽວມີເດຍ ໂດຍລະບຸວ່າ, ພວກເຮົາເຂົ້າໃຈວ່າຄວາມເຈັບປວດຈາກການສູນເສຍຄົນທີ່ຮັກນັ້ນ ຍາກກວ່າຄຳໃດທີ່ຈະຢຽວຢາໄດ້ ແລະ ບໍ່ໄດ້ໝາຍຄວາມວ່າພວກເຮົາຈະນິ່ງເສີຍ ຫຼື ບໍ່ຮັບຮູ້ເຖິງຄວາມທຸກທີ່ເກີດຂຶ້ນ. ທຸກຄວາມຮູ້ສຶກ, ທຸກຢາດນ້ຳຕາ ແລະ ທຸກຄວາມເສຍໃຈຂອງຄອບຄົວ ລ້ວນຢູ່ໃນຄວາມຫ່ວງໃຍຂອງພວກເຮົາສະເໝີ. ແມ້ວັນນີ້ອາດຈະມີຂໍ້ຈຳກັດຫຼາຍຢ່າງ, ແຕ່ຫາກທຸກຢ່າງພ້ອມ ແລະ ຢູ່ໃນຂັ້ນຕອນທີ່ສາມາດດຳເນີນການໄດ້, ພວກເຮົາພ້ອມທີ່ຈະຍື່ນມືເຂົ້າມາຊ່ວຍເຫຼືອຢ່າງເຕັມກຳລັງ. ຂໍ້ຄວາມນີ້ສະແດງໃຫ້ເຫັນເຖິງນ້ຳໃຈອັນຍິ່ງໃຫຍ່ທີ່ທາງທີມງານກູ້ໄພຂອງໄທຍັງຄົງຄາໃຈ ແລະ ຢາກຈະພາອີກສອງຊີວິດກັບຄືນສູ່ອ້ອມກອດຂອງຄອບຄົວໃຫ້ໄດ້. ແຕ່ຂ້າພະເຈົ້າຄິດວ່າໃນຕອນນີ້ເຮົາບໍ່ຮູ້ດອກວ່າເນາະ ສະຖານະການຂອງຜູ້ປະສົບໄພສອງຄົນທີ່ຍັງຄົງຕິດຄ້າງຢູ່ໃນຖ້ຳນີ້ຈະຢູ່ໃນສະພາບໃດ, ເພາະວ່າໄລຍະເວລາຂອງຜູ້ປະສົບໄພສອງຄົນຕິດຄ້າງຢູ່ໃນຖ້ຳນີ້ນະ ເກືອບຄົບ 1 ເດືອນແລ້ວເດ້ທ່ານຜູ້ຊົມ, ນັບຕັ້ງແຕ່ວັນທີ 18 ພຶດສະພາທີ່ຜ່ານມາເນາະ ທີ່ວ່າຜູ້ປະສົບໄພນີ້ໄດ້ຍ່າງເຂົ້າໄປຖ້ຳ ຈົນຮອດມື້ນີ້ວັນທີ 15 ມິຖຸນາ, ຍັງອີກ 3 ວັນກໍຈະຄົບ 1 ເດືອນເຕັມໆ ທ່ານຜູ້ຊົມ. ຢ່າງທີ່ຜູ້ປະສົບໄພທີ່ອອກມາກ່ອນໜ້ານີ້ ໂດຍສະເພາະກໍແມ່ນທ້າວມືດເນາະ ໄດ້ໃຫ້ສຳພາດວ່າ ຖ້າຜູ້ປະສົບໄພທັງສອງຄົນນີ້ທົນກັບສະພາບອາກາດ ທີ່ໜາວເຢັນໄດ້ ແລ້ວກະມີອາຫານການກິນ ກໍມີໂອກາດທີ່ຈະລອດຢູ່ ແຕ່ມັນຄົງເປັນໄປໄດ້ຍາກເນາະ. ແຕ່ວ່າແນວໃດກໍຕາມ ກໍຂໍໃຫ້ປາຕິຫານມີຈິງ, ຂໍໃຫ້ທັງສອງຄົນນີ້ຍັງປອດໄພຢູ່. ທ່ານຜູ້ຊົມ, ການເດີນທາງມາຮອດເມືອງລ່ອງແຈ້ງຂອງອາຈານເກັ່ງກາດ ວົງກາວົງ ໃນວັນທີ 14 ມິຖຸນາທີ່ຜ່ານມານີ້ ຈຶ່ງຮ້ອງໄດ້ວ່າເປັນຈຸດປ່ຽນ ແລະ ເປັນແສງສະຫວ່າງແຫ່ງຄວາມຫວັງຄັ້ງໃຫຍ່ ທີ່ທີມງານກູ້ໄພທຸກທ່ານໄດ້ຢືນຢັນແລ້ວວ່າ ຈະເຮັດໜ້າທີ່ຂອງຕົນໃຫ້ດີທີ່ສຸດ ພາຍໃຕ້ຂໍ້ມູນ, ຂໍ້ເທັດຈິງ ແລະ ຄວາມປອດໄພຂອງທຸກຝ່າຍ. ເຊິ່ງທາງລາຍການຂອງເຮົາກໍຂໍເປັນຕົວແທນໃນການສົ່ງກຳລັງໃຈອັນແຮງກ້າໃຫ້ກັບທີມງານກູ້ໄພ ວ່າຈະເປັນອາຈານເກັ່ງກາດ ຫຼື ອາຈານຕິງລີ ແລະ ກະທີມງານກູ້ໄພທຸກພາກສ່ວນ. ຂໍໃຫ້ການຫາລືໃນຄັ້ງນີ້ປະສົບຜົນສຳເລັດ, ດຳເນີນໄປດ້ວຍຄວາມປອດໄພ ແລະ ຂໍໃຫ້ປາຕິຫານມີຈິງ. ຂໍໃຫ້ພາສອງຊີວິດທີ່ຍັງຄົງຕິດຄ້າງຢູ່ໃນຖ້ຳອອກມາຫາຄອບຄົວໄດ້ສຳເລັດ. ແລະ ສຸດທ້າຍນີ້ທາງລາຍການກໍຍັງຈະຄົງເກາະຕິດພາລະກິດນີ້ຢ່າງໃກ້ຊິດ. ທ່ານຜູ້ຊົມທຸກຄົນມີຄວາມຄິດເຫັນແນວໃດກັບການມາຮອດຂອງອາຈານເກັ່ງກາດ ວົງກາວົງ ໃນຄັ້ງນີ້? ແລະ ຢ່າລືມເນາະ ຮ່ວມສົ່ງກຳລັງໃຈໃຫ້ກັບທີມງານກູ້ໄພທຸກພາກສ່ວນພາຍໃຕ້ຄອມເມັນຂອງເຮົາ. ທ່ານຜູ້ຊົມທີ່ບໍ່ຢາກພາດການອັບເດດຂ່າວສານໃໝ່ໆ ກໍຢ່າລືມເນາະ ກົດຕິດຕາມລາຍການຂອງເຮົາໄວ້ ຫຼືວ່າຢາກຕຳໜິຕິຕຽນ, ຢາກປະກອບສ່ວນຂໍ້ມູນ ກໍຢ່າລືມຝາກໄວ້ ແລ້ວທາງລາຍການຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ອັນນີ້ດາພອນບໍ່ນີ້? ລາພໍ່ເຖົ້າ ລາພໍ່ເຖົ້າ. ພໍ່ເຖົ້າລາວສີອະລະ. ນີ້ເດ້ ດາບຄ້າຍເພິ່ນ ດາບຄ້າຍ. ຕະກີ້ຊະບໍ່ທັນ ມື້ນີ້ບໍ່ລົ້ມເດ້. ນີ້ໆ ນະ ເຈັບ. ແຕ່ລູກຊາຍເຈົ້າຂອງດາບ ມາເຂົ້າມານີ້ດູ ເອົາພີ່ມາ ເບິ່ງດູ ສືບຕໍ່ໄດ້ບໍ່? ເອົາພີ່ ສືບຕໍ່ເລີຍ. ໂອ້ ຫຼານນະນີ້ນະ ຫຼານນະ. ເອົາ ແບມື ຫຼິ້ນ ຫຼານ ແບມືຕຶງ ໆ ຢູ່ດິນ ໄດ້. ອ້າວ ອ້າວ ເຮີ້ຍ ຂົນລຸກ ຂົນລຸກອີກ. ມື້ອັດຄລິບ ອາຈານລອງເຮັດ ລອງເຮັດ ລອງເຮັດອີກ ຍັງບໍ່ເຊື່ອ. ບໍ່ເຊື່ອຢ່າລົບຫຼູ່ ຂອງແທ້ວ່ະ. ແຕ່ງດອກໄມ້ມາ ໄປແຕ່ງດອກໄມ້ມາ ໄປ ແຕ່ງດອກໄມ້ມາ ຂັນຫ້າ ທຽນມານຳ ແຕ່ງຂັນຫ້າ ເອົາຜ້າ ທິຊຊູຊຸບນ້ຳມານຳ. ເອົາໄປ ເອົານ້ຳດື່ມນີ້ ດາບດ້າມເຂົານີ້ ຂອງເກົ່າ. ແຕ່ງຂັນຫ້າ ຂອງຮັກສາປະຈຳເຮືອນ. ໂດຍ ໂດຍ ແມ່ນເລີຍ. ຂອງເກົ່າໂບລານ. ຂອງເກົ່າໂບລານທີ່ແຕ່ກ່ອນພວກເຂົາເອົາ ນີ້ ເອົາຫວາຍຖັກໄວ້ອີກນີ້ ຕ້ອງຖັກໄວ້.